ຖ້າວ່າຕອນທ້າຍເນາະ ອໍເດີນີ້ບໍ່ມີຫຍັງປ່ຽນແປງນະ ຂ້ອຍຈະເຂົ້າໄປທີ່ອໍເດີຂາຍເດີທຸກຄົນເດີ ເຂົ້າໄປທີ່ອໍເດີຂາຍເນາະ 5 ວິສຸດທ້າຍຄືເກົ່າ. ມາທຸກຄົນເນາະ ອໍເດີນີ້ ມາເບິ່ງນຳກັນວ່າມັນຊິກັບລົງມາແດງໃຫ້ເຮົາໄດ້ບໍ່. ປາດໂທ້ ຕອນນີ້ຈັ່ງໃດລູກ ເປັນແນວໂນ້ມຂາລົງກໍຕ້ອງລົງມາແດງຕິ. ຈວດລົງມາ ຈວດລົງມາ ອໍເດີນີ້ ພັກໂຕຂຽວຈັ່ງຊີ້ທຸກຄົນເນາະ ຈັ່ງໃດກໍຕ້ອງລົງມາແດງໄດ້ແລ້ວນະ. ລົງມາຍາວໆລູກ ລົງມາຍາວໆ ອໍເດີນີ້ ອໍເດີຄູນເງິນໄມ້ທີຫ້າລະໄດ໋. ມາ ນັບຖອຍຫຼັງນຳກັນທຸກຄົນ ສີ່ ສາມ ສອງ ໜຶ່ງ. ນີ້ ຖ້າວ່າເຮົາເອົາໄປລົງທຶນ ເອົາໄປຕໍ່ຍອດ ໂອກາດມັນມີສອງທາງຫັ້ນແຫຼະເນາະ ບໍ່ໄດ້ກໍເສຍ. ຖ້າວ່າເຮົາເສຍແລ້ວ ເຮົາກໍຕ້ອງເບິ່ງຄືນວ່າ ມັນເສຍໄປຍ້ອນຕົວໃດແທ້ໆເນາະ. ທີ່ຈິງແລ້ວເຮົາກໍບໍ່ໄດ້ໝາຍຄວາມວ່າຊິເທຣດສະເພາະແຕ່ໃຫ້ໄດ້ແຕ່ມື້ດຽວເນາະ ເຮົາຕ້ອງວາງແຜນແບບໄລຍະຍາວ. ເຕີມສາມຫຼຽນໄດ້ 70 ຫຼຽນ. ສາມຫຼຽນໄດ້ 70 ຫຼຽນ. ຊິເປັນທິດແລ້ວ ມີແຕ່ເຂົ້າແຕ່ລະ 10 ຫຼຽນ. ໂອ້ ຖືວ່າສຸດຍອດເນາະ. ສະບາຍດີເດີທຸກຄົນເດີ. ນີ້ແຫຼະເນາະ ແຕ່ລະຄົນເນາະ ອາດຈະໃຊ້ງົບໜ້ອຍງົບຫຼາຍນີ້ກະແຕກຕ່າງກັນເນາະ ແຕ່ວ່າຢູ່ທີ່ຝີມືເນາະ ຢູ່ທີ່ຝີມື ວ່າຊັ້ນຊະ. ໃຜທີ່ແບບເກັ່ງແດ່ກະໄດ້. ມື້ວານນະ ເຕີມ 40 ຫຼຽນ ວ່າຊິມາແກ້ພອດ 15 ຫຼຽນ ແຮ່ງໜັກກວ່າເກົ່າ ແຕກເບິດຊ້ຳ. ອາຈານເທດກັບໄດ້ ອາຈານເປີດກ້ອງແດ່ວ່າຊັ້ນ. ມື້ໜ້າກໍເດີ ມື້ໜ້າຈັ່ງເປີດກ້ອງເດີ ເອົາແບບຫຼໍ່ໆ ແບບມື້ນີ້ຍັງບໍ່ຫຼໍ່ປານໃດ. ໂອເຄ ທຸກຄົນເນາະ ສຳລັບຂ້ອຍ ສຳລັບຫ້ອມນີ້ກະຊິເອົານ້ອຍໆເນາະ ເອົາຈັກ 10 ເປີເຊັນເນາະ ເພາະວ່າຄືທີ່ຂ້ອຍເວົ້າມື້ວານນີ້ເນາະ ຖ້າມື້ໃດທີ່ເຮົາໄດ້ກຳໄລຫຼາຍເນາະ ມື້ຕໍ່ມາເຮົາກໍຢາກໄດ້ຫຼາຍຄືເກົ່າເນາະ ມັນກໍເລີຍເຮັດໃຫ້ຕົວເອງນີ້ມີຄວາມໂລບເນາະ ຢາກໄດ້ຫຼາຍແຫຼະ. ຄັນວ່າບາງມື້ເຮົາໄດ້ແບບກຳໄລເດ້ ເຮົາເທຣດນີ້ມີກຳໄລຕະຫຼອດເນາະ ແຕ່ວ່າມັນໜ້ອຍ ມັນບໍ່ພໍໃຈ ເຮັດໃຫ້ເຮົາຢາກໄດ້ຫຼາຍເນາະ ເອົາໄປເອົາມາລະຕິດລົບຊ້ຳເນາະ ແບບນັ້ນນີ້ບໍ່ໂອເຄ. ຖ້າงั้ນນີ້ເອົາເທື່ອລະໜ້ອຍກໍຢ່າມັນເນາະ ໃຫ້ມັນໄດ້ທຸກມື້ທຸກມື້ ຈັກສະບາຍໃຈເຮົາເດ້ ໄດ້ໜ້ອຍກໍບວກເນາະທຸກຄົນເນາະ. ໂອເຄ ມາ ດຽວມາເບິ່ງຂ້ອຍເທຣດເປັນກໍລະນີສຶກສາເດີທຸກຄົນເດີເນາະ. ອະນາຄົດບໍ່ມີໃຜຮູ້ເນາະ ທຸກຢ່າງມັນຢູ່ບົນພື້ນຖານການວິເຄາະເນາະ. ມາເບິ່ງນຳກັນເດີ ວ່າຂ້ອຍຈະສາມາດສ້າງກຳໄລໄດ້ບໍ່ຮອບນີ້ເນາະ. ຕອນນີ້ຂ້ອຍເອົາຕົ້ນທຶນມາ 700 ຫຼຽນເດີ ຕັ້ງເປົ້າໝາຍຊັດເຈນເນາະ ເອົາຈັກປະມານ 70 ຫຼຽນເດີທຸກຄົນເດີ. ສຳລັບທຸກຄົນທີ່ເຂົ້າມາຮ່ວມເນາະ ເຂົ້າມາເບິ່ງຂ້ອຍເທຣດເປັນກໍລະນີສຶກສາເດີ. ໃຜທີ່ມີງົບນ້ອຍເນາະ ບໍ່ແນະນຳໃຫ້ເທຣດຕາມເນາະ. ຖ້າວ່າຢາກເທຣດຕາມແທ້ໆ ກໍໃຫ້ບໍລິຫານຕົ້ນທຶນຂອງຕົນເອງ ຍອມຮັບຄວາມສ່ຽງໃຫ້ໄດ້ທຸກຄົນເນາະ. ເວລາເຮົາເສຍ ເຮົາຈັ່ງບໍ່ໂທດກັນເດ້ເນາະ. ມາວິເຄາະໄປນຳກັນຫັ້ນແຫຼະເນາະ ຖ້າເຮົາວິເຄາະຕົງ ເຮົາຈັ່ງອອກຕາມກັນເນາະ. ໂອເຄ ຕາມທີ່ເບິ່ງເປັນແນວໂນ້ມຂາລົງຄ່ອນຂ້າງທີ່ຈະຫຼາຍເລີຍເນາະ ສຳລັບບິດຄອຍທຸກຄົນເນາະ. ຊ່ວງນີ້ກໍກັບຄຣິບໂຕກໍຄືທີ່ທຸກຄົນເຫັນເນາະ ບິດຄອຍກໍລົງມາຫຼາຍເນາະ ລາຄາມັນກໍລົງມາຫຼາຍເນາະ. ວ່າເລື່ອງຄຣິບໂຕຊ່ວງນີ້ ສິນຊັບສ່ຽງຄ່ອນຂ້າງທີ່ຈະລາຄາລົງເນາະຊ່ວງນີ້ເນາະ. ໂອເຄ ມາ ທອງຄຳກໍລົງຢູ່ເນາະ. ອໍເດີຕໍ່ໄປຈະເປັນອໍເດີແລກເດີທຸກຄົນເດີ ຂ້ອຍຈະໄປອໍເດີລະ 15 ຫຼຽນເດີ ອໍເດີລະ 15 ຫຼຽນເນາະ. ມາ ຄ່ອຍໆບໍລິຫານຕົ້ນທຶນໄປເນາະ. ໂອເຄ ອໍເດີນີ້ແດງມາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ໂອເຄ ອາດຈະພັກໂຕຂຶ້ນໄປຂຽວເນາະ ລົງມາແດງຫຼາຍໄມ້ລະ. ມາທຸກຄົນເນາະ ເຮົາເບິ່ງນຳກັນເດີ ສຳລັບອໍເດີນີ້ ອໍເດີນີ້ ຕາມທີ່ເບິ່ງເນາະ. ໂອເຄ ເນັດວອລຸ່ມນີ້ຊີ້ຂຶ້ນໜ້ອຍໜຶ່ງເນາະ. ໂອເຄທຸກຄົນ ຖ້າວ່າແທ່ງທຽນນີ້ເນາະ ເປັນສອງແທ່ງທຽນຂຽວເນາະ ທີ່ຢູ່ກາງໆນີ້ເດີເນາະ ທີ່ຢູ່ກາງໆ ຂ້ອຍຄິດວ່າມີໂອກາດລົງມາຕໍ່ໄດ້ເນາະ ຖ້າວ່າມັນບໍ່ທະລຸເສັ້ນສີສົ້ມຕົວນີ້ຂຶ້ນໄປເນາະ. ໂອເຄ ອໍເດີນີ້ຂ້ອຍຕັດສິນໃຈຂາຍເດີທຸກຄົນເດີ ເຂົ້າໄປທີ່ອໍເດີຂາຍເນາະ. ມາ ອໍເດີແລກ ມາເບິ່ງນຳກັນ. ເບິ່ງຈາກແນວໂນ້ມມັນຍັງເປັນຂາລົງເນາະທຸກຄົນເນາະ ເບິ່ງຈາກແນວໂນ້ມມັນຍັງເປັນຂາລົງ ມີໂອກາດທີ່ຈະລົງມາຕໍ່ໄດ້ເນາະ ຈົນກວ່າອິນດິເຄເຕີຕົວນີ້ຈະບົ່ງບອກເຖິງການກັບໂຕເນາະ. ແຕ່ວ່າຕອນນີ້ມັນຍັງບໍ່ບົ່ງບອກເຖິງການກັບໂຕເທື່ອເນາະ ເຮົາກໍຕາມເທຣນໄປກ່ອນເນາະ ຕາມເທຣນໄປກ່ອນ. ກໍມີໂອກາດລົງມາຕໍ່ໄດ້ເນາະ ຖ້າວ່າອິນດິເຄເຕີຕົວນີ້ຕັດລົງມາ ເຫັນບໍ່? ຖ້າເຮົາເຂົ້າອໍເດີຂາຍຕັ້ງແຕ່ຈຸດນີ້ນີ້ ເຮົາອາດຈະໄດ້ກຳໄລເນາະ ງາມໆເລີຍແຫຼະ ອາດຈະຫຼາຍໄມ້ເຕີບທຸກຄົນເນາະ. ໂອເຄ ອໍເດີແລກແຮງໝານ ສວຍງາມຫຼາຍເນາະ. ມາ ມາເບິ່ງນຳກັນທຸກຄົນເນາະ. ຖ້າວ່າອິນດິເຄເຕີຕັດປຶບ ຕາມເຊລເລີຍທຸກຄົນເນາະ ຈົນກວ່າສອງເສັ້ນຕົວນີ້ມັນຈະເລີ່ມໂກ່ງເນາະ ເລີ່ມປັບໂຕຂຶ້ນໄປ ເຮົາຈຶ່ງຕາມຊື້ເນາະ ເຫັນບໍ່? ແຕ່ວ່າຕົວນີ້ກໍຍັງເປັນໄຊເວເນາະ. ໂອເຄ ປັບເງິນເນາະ ເຂົ້າ ມາເດີນ 15 ຄືເກົ່າເນາະ. ການເດີນເງິນຂອງເຮົານີ້ສຳຄັນເດີ ຢ່າໄປໄມ້ໃຫຍ່ຫຼາຍທຸກຄົນເນາະ. ໂອເຄທຸກຄົນ ອໍເດີນີ້ຂ້ອຍຈະຂໍຂາຍອີກບາດໜຶ່ງ ຂາຍອີກບາດໜຶ່ງເດີ ຕາມຂາຍອີກບາດໜຶ່ງ. ໂອ້ ອໍເດີນີ້ ມາເບິ່ງນຳກັນເນາະ ເພາະວ່າເບິ່ງຈາກສອງເສັ້ນໂຕນີ້ຍັງຂະໜານກັນ ແຕ່ອັນຕະລາຍໂຕທີ່ມັນຈົ່ງໄສ້ໄວ້ເນາະ ໂຕນີ້ມັນເປັນແທ່ງທຽນຂຽວທີ່ມີໄສ້ເທິງໆເນາະ. ມາເບິ່ງນຳກັນເນາະ ເຂົ້າໄປຕາມເນັດວອລຸມແດ່ ເນັດວອລຸມກໍຊີ້ຂຶ້ນເນາະ ມາເບິ່ງນຳກັນວ່າຊິເປັນຈັ່ງໃດ. ອໍເດີນີ້ກ້ຳກຶ່ງຢູ່ເນາະ ມາລຸ້ນມານຳກັນເດີວ່າມັນຊິແດງຈົນວິນາທີສຸດທ້າຍບໍ່. ອ້າວ ຂຶ້ນຂຽວແລ້ວ ຈັງຫວະນີ້ ກັບລົງມາໄດ້ບໍ່? ບໍ່ໄດ້ທຸກຄົນເນາະ ບໍ່ໄດ້ ບໍ່ໄດ້ ບໍ່ໄດ້. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງເນາະ ກໍຄືທີ່ເວົ້າຫັ້ນແຫຼະ ຖ້າມັນເປັນແທ່ງທຽນທີ່ມີໄສ້ແນວນີ້ກໍອັນຕະລາຍເນາະ ອາດຈະຂຶ້ນມາເປັນແທ່ງທຽນໃນໄສ້ເນາະ. ໂອເຄ ອາດຈະເປັນໄຊເວໄດ້ເນາະ ຊ່ວງນີ້. ປັບເງິນເນາະ ໂອເຄ ປັບເງິນເນາະ ຈາກ 15 ຫຼຽນໄປ 30. ອໍເດີນີ້ທຸກຄົນ ຖ້າມັນຂຶ້ນມາເປັນຂຽວຈັ່ງຊີ້ ຂ້ອຍຈະຕາມຂາຍອີກບາດໜຶ່ງເດີ. ສາມແທ່ງທຽນຂຽວຍ້ອນຫຼັງເນາະ ອາດຈະພັກໂຕເນາະ ສະຫຼັບລົງມາແດງໄດ້ເນາະ ອາດຈະພັກໂຕສະຫຼັບລົງມາແດງໄດ້. ສຳລັບແທ່ງນີ້ ດຽວເຮົາມາຊູມເບິ່ງນຳກັນເນາະ. ມາເບິ່ງນຳກັນເດີທຸກຄົນເດີ ວ່າມັນຊິກັບໂຕຂຶ້ນໄປເລີຍບໍ່ ຫຼືວ່າຈັ່ງໃດ. ຖ້າວ່າຊິຕາມຂາຍໂຊນນີ້ ເຮົາຕ້ອງຕາມໃຫ້ສຸດເດີທຸກຄົນເດີ ມັນຕ້ອງມີແດງມາພັກໂຕຈັກໜ້ອຍເນາະ. ອີກຢ່າງມັນບໍ່ຂຶ້ນຈວດບາດດຽວດອກ ເຫັນບໍ່? ກັບລົງມາແລ້ວເນາະ ມາ ລົງມາງາມໆ ລຸກລົງມາງາມໆ. ຖ້າວ່າມັນເປັນສາມເນາະ ສາມຂຽວແລ້ວພັກໂຕແດງໜຶ່ງນີ້ ບົ່ງບອກເຖິງການກັບໂຕຂອງເທຣນຂາຂຶ້ນໃນບາດນັ້ນເນາະ ມັນອາດຈະກັບໂຕເປັນຂາຂຶ້ນທຸກຄົນເນາະ. ເຫັນບໍ່ເນາະ ຄືທີ່ຜ່ານມານີ້. ເສຍດາຍອາຈານ ເນັດຄືຕົດ ກົດອອກບໍ່ໄດ້. ເນັດຄືຕົດ ກົດອອກບໍ່ໄດ້ວ່າຊັ້ນ. ໂອ້ ອິນເຕີເນັດກໍສຳຄັນນະທຸກຄົນເນາະ. ຫຼັງຈາກທີ່ມັນພັກໂຕເນາະ ຖ້າວ່າມັນກໍ່ໂຕຂຶ້ນໄປ ມີໂອກາດຂຶ້ນໄປເປັນຂຽວເນາະ ເຫັນບໍ່? ພັກໂຕປຶບເນາະ ໂອເຄ ກັບມາເດີນ 15 ຫຼຽນຄືເກົ່າ. ອໍເດີນີ້ ໂອເຄທຸກຄົນເນາະ ອໍເດີນີ້ເດີ ດຽວຂ້ອຍຈະລອງຕາມເນັດວອລຸມເດີ ຂ້ອຍຈະຕາມຂາຍບາດໜຶ່ງເດີ. ຖ້າວ່າມັນເປັນຂຽວເນາະ ລອງເບິ່ງນຳກັນເດີ ອໍເດີນີ້ ຍັງບໍ່ຄອນເຟີມວ່າຈະເປັນຂາຂຶ້ນແທ້ບໍ່ເນາະ. ມາລຸ້ນໄປນຳກັນ ທີ່ຈິງກະກ້ຳກຶ່ງເນາະ ກ້ຳກຶ່ງຢູ່. ດຽວເບິ່ງຈາກ MACD ເນາະ ເອົາ MACD ອອກມາຊ່ວຍ ຫຼືວ່າຊິຂຶ້ນໄປເລີຍບໍ່ເນາະ. ອໍເດີນີ້ຂ້ອຍກໍຍັງກ້ຳກຶ່ງຢູ່ ບໍ່ໄດ້ຕາມ ບໍ່ໄດ້ອອກເດີອາຈານ ເນັດຄືຕົດນີ້ ກົດອອກບໍ່ໄດ້. ໂອ້ ໂອເຄ ເບິ່ງເອົາເນາະ ເບິ່ງເອົາກ່ອນ. ມາ ອໍເດີນີ້ຈັ່ງໃດ? ໂອ້ ພັກໂຕສະຫຼັບໄດ້ບໍ່? ສະຫຼັບໄດ້ບໍ່? ສະຫຼັບກ່ອນ ສະຫຼັບກ່ອນ ສະຫຼັບກ່ອນ. ເພາະວ່າເບິ່ງຈາກສອງເສັ້ນໂຕນີ້ທຸກຄົນເນາະ ມັນຍັງບໍ່ກົງຂຶ້ນເນາະ ມັນຍັງບໍ່ກົງຂຶ້ນລະ ສະແດງວ່າມັນຍັງບໍ່ປັບໂຕຂຶ້ນໄປເນາະ ມັນຍັງເປັນແນວໂນ້ມຂາລົງເນາະ. ເຮົາເບິ່ງຈາກພາບລວມໆເນາະ ກໍຖືວ່າໂອເຄຫຼາຍ. ໂອເຄ ປັບເງິນອີກເນາະ ໄດ້ 15 ຫຼຽນເດີທຸກຄົນເດີ. ຕາມໄດ້ສ່ວນໄດ້ເນາະ ວິເຄາະໄປນຳກັນເດີທຸກຄົນ. ໂອເຄທຸກຄົນເນາະ ອໍເດີນີ້ ໂອເຄ ຈະຕາມຂາຍອີກບາດໜຶ່ງ ມາ ລອງຕາມເນັດວອລຸມອີກບາດໜຶ່ງເດີ. ຖ້າວ່າມັນເປັນແດງອີກໄມ້ນີ້ເນາະ ແລະໄມ້ຕໍ່ໄປເຮົາຈັ່ງເລີ່ມຕາມຊື້ເດີເນາະ ໃຫ້ມັນລົງມາແດງອີກໄມ້ໜຶ່ງເນາະ ຂໍອີກໄມ້ໜຶ່ງລະເຮົາຊິຕາມຊື້ ເພາະວ່າມັນເລີ່ມກັບໂຕແລ້ວເນາະ. ເບິ່ງຈາກອິນດິເຄເຕີໂຕນີ້ເນາະ ເລີ່ມກົງແລ້ວທຸກຄົນເນາະ. ໂອ້ ບໍ່ວ່າຊິຂຶ້ນໄມ້ນີ້ ລົງມາສະຫຼັບອີກໄມ້ໜຶ່ງໄດ້ບໍ່? ມາລຸ້ນມານຳກັນເດີທຸກຄົນເດີ. ຕອນນີ້ນີ້ມັນຍັງເປັນໄຊເວເດ້ ເຮົາກະເຊຍໃຫ້ມັນສະຫຼັບລົງມາກ່ອນ. ໂອ້ຍ ລົງມາໄດ້ບໍ່ອໍເດີນີ້? ໂອ້ຍ ຊິຂຶ້ນອໍເດີນີ້ແລ້ວທຸກຄົນເນາະ. ໂອ້ ອາຈານ ໄມ້ກົດອອກບໍ່ວິນ. ອ້າວ ໄມ້ກົດອອກໄປບໍ່ວິນ ບາດນີ້ຫຍຸ້ງເລີຍເນາະ. ມາທຸກຄົນເນາະ ສະແດງວ່າເລີ່ມປັບໂຕຂຶ້ນໄປແລ້ວທຸກຄົນເນາະ ເຫັນບໍ່? ເສັ້ນໂຕນີ້ເລີ່ມກົງແລ້ວ. ໃຫ້ແທ່ງນີ້ລົງມາແດງນີ້ ເຮົາກຽມຊື້ເລີຍເນາະ ແຕ່ວ່າມັນເປັນສາມຂຽວເນາະ ມີໂອກາດພັກໂຕແດງ. ຄູນເງິນເນາະ ອໍເດີນີ້ເບິ່ງນຳກັນເດີ ແທ່ງທຽນມັນໜ້ອຍ. ໂອເຄ ຖ້າແທ່ງນີ້ເປັນແດງ ເຮົາຈະຕາມຊື້ຄືທີ່ເວົ້າເດີທຸກຄົນ. ອຸ້ຍ ໂອ້ ລົງມາ ລຸກລົງມາເປັນແດງໄດ້ບໍ່? ໂອ້ ເປັນແດງນ້ອຍແທ້ເນາະ. ໂອເຄທຸກຄົນເນາະ ດຽວມາເບິ່ງນຳກັນ. ຖ້າມັນວ່າມັນລົງມາແດງສະຫຼັບນີ້ງາມເລີຍເນາະ ແຕ່ວ່າແທ່ງທຽນນີ້ແດງບໍ່ງາມປານໃດເນາະ. ມາລຸ້ນມານຳກັນເດີ ອາດຈະປັບໂຕຂຶ້ນໄປໄດ້ເນາະ ຫຼືວ່າຈະເປັນໄຊເວ. ອາຈານເນາະ ອາຈານ ມືດັນກີ້ນີ້. ອໍ ຕາມໄດ້ສ່ວນໄດ້ ມາ ວິເຄາະໄປນຳກັນ. ອໍເດີນີ້ກໍຍັງສ່ຽງຢູ່ເນາະ. ໂອ້ ຈັ່ງໃດ? ໂອ້ ເຮົາ ໄດ້ບໍ່? ໄດ້ນະ ໄດ້ນະ ຂຽວໄດ້ນະ ຂຽວໄດ້ນະ. ນີ້ ໂອ້ຍ ງາມໆ ງາມໆ. ເພາະວ່າສ່ວນຫຼາຍເນາະ ຖ້າແບບເປັນໄຊເວເດີ ແທ່ງທຽນສະຫຼັບແບບນີ້ນີ້ ມີໂອກາດເນາະ ມີໂອກາດເປັນຂຽວຫຼາຍກວ່າເດີເນາະ. ອິນດິເຄເຕີໂຕນີ້ທຸກຄົນເນາະ ຍັງ ຍັງອີກໜ້ອຍໜຶ່ງມັນຈຶ່ງຊິຕັດກັນຂຶ້ນໄປເນາະ ຖ້າງານນີ້ມີໂອກາດເນາະ. ຖ້າວ່າຍັງບໍ່ຕັດນີ້ ມັນຈະເປັນໄຊເວ. ໂອເຄ ກັບມາເດືອນ 15 ທຸກຄົນ ອໍເດີນີ້ຊື້ໄປເດີ ຕາມຊື້ເດີ ອໍເດີນີ້. ຈະລອງສ່ວນເນັດວອລຸ່ມໄປເລີຍ ແຕ່ວ່າເຮົາຈະຕາມອິນດິເຄເຕີໂຕນີ້. ເສັ້ນມັນຕັດແລ້ວເນາະ ຕັດແລ້ວເນາະ ຕັດແທ່ງນີ້ແຫຼະ. ເອົາເບິ່ງນຳກັນເດີວ່າມັນຊິຂຶ້ນໄປໄດ້ບໍ່ ຫຼືວ່າຈະໄຊເວກ່ອນເນາະ. ແລ້ວກະວອລຸ່ມຂອງ MACD ກໍເປັນຂຽວແລ້ວເນາະ ມີໂອກາດເນາະ ມີໂອກາດ. ໂອ້ ຖ້າທຸບລົງຈັ່ງຊີ້ນີ້ ບໍ່ວ່າຊິເປັນໄຊເວຕໍ່ ອາດຈະຂະໜານໄປໄດ້ເນາະ ອາດຈະໄຊເວອອກຂ້າງ ໄຊເວອອກຂ້າງເນາະ. ຂຶ້ນໄດ້ບໍ່? ໄດ້ບໍ່? ໄດ້ບໍ່? ຈວດບໍ່ລູກ? ຂຽວບໍ່? ຂຽວໜ້ອຍກໍຂຽວບໍ່? ຂຽວຕິ ຄັນເກັ່ງນະ ປຶບ ໂອ້ຍ ອາຈານ ພອດແຕກ ອາຈານເຈັບຫົວເດ້ ພອດແຕກລະບໍ່ວ່າ. ໂອ້ ໂຕອັນນັ້ນນະ ເຮົາບໍ່ຕັ້ງໃຈກົດເດ້. ໂອ້ຍ ອາຈານວ່າຊິເປັນໄດ້ ມືລັນເຂົ້າໄປ ໂອ້ຍ ເອົາເລີຍ ບໍ່ທັນໄດ້ກົດຈ້ຳເນາະ. ໂອ້ ເຫັນບໍ່ ການບໍລິຫານເງິນສ່ວນຫຼາຍຂ້ອຍພາດໜຶ່ງໄມ້ເນາະ. ໂອເຄ ຄູນເງິນມາ ອໍເດີນີ້ທຸກຄົນເນາະ. ໂອ້ ຂຶ້ນຂຽວສູງ ອັນຕະລາຍເດ້ ຂຽວສູງ. ໂອເຄ ມາລອງຕາມຊື້ບາດໜຶ່ງເດີທຸກຄົນເດີ. ໂອ້ ລົງມາຄືສະວິງແທ້ແທ່ງນີ້. ໂອ້ ເປັນແທ່ງທຽນທີ່ມີໄສ້ທັງລຸ່ມທັງເທິງທຸກຄົນເນາະ ເປັນແທ່ງທຽນທີ່ມີໄສ້ທັງລຸ່ມທັງເທິງນີ້ ອາດຈະເປັນໄຊເວຢູ່ເນາະ. ມາລຸ້ນໄວ້ນຳກັນເດີທຸກຄົນເດີ ຖ້າວ່າເສັ້ນໂຕນີ້ຕັດຂຶ້ນເນາະ ມີໂອກາດກໍ່ໂຕຂຶ້ນໄປຢູ່. ນີ້ ຂຽວງາມໆ ລູກ ນິ່ງໄວ້ກ່ອນເດີ ຢ່າສະວິງເດີ. ຈັ່ງໃດ ອໍເດີນີ້ ຂຽວງາມໆບໍ່? ມາລຸ້ນມານຳກັນທຸກຄົນເນາະ. ຂຽວງາມລູກ ເອີຍ ໂອ້ ໂອ້ຍ ຂຽວ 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 ຂຽວ. ວ້າຍ ມັນຄືສະວິງໜ້ອຍໜຶ່ງແທ້ທຸກຄົນ. ໂອ້ ປັບ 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 ປັບເນາະ. ໂອເຄທຸກຄົນເນາະ ວິນໜຶ່ງແລ້ວກໍພາດໜຶ່ງເນາະ. ສ່ວນຫຼາຍຂ້ອຍພາດແຕ່ໄມ້ໜຶ່ງແລ້ວກໍກັບມາວິນເນາະ. ໂອເຄ ໄປກັນຕໍ່ທຸກຄົນ ໄປກັນຕໍ່ ໄປກັນຕໍ່ເດີ. ກຳໄລ 69 ຫຼຽນເນາະ ສາມແທ່ງທຽນຂຽວ ສາມແທ່ງທຽນຂຽວ ສ່ວນຫຼາຍຂ້ອຍຈະຂາຍ. ໂອເຄທຸກຄົນເນາະ ອໍເດີນີ້ຂາຍບາດໜຶ່ງມາ. ດຽວລອງຕາມເທັກນິກລອງເບິ່ງເດີ. ໂອ້ຍ ລົງມາ ລົງມາ ລົງມາແຮງແທ້ເນາະ ລົງມາແຮງຕອນທ້າຍເນາະ. ອໍເດີນີ້ທຸກຄົນເນາະ ຖາມວ່າມື້ກີ້ນີ້ມັນປິດເປັນຂຽວເຕັມນີ້ ມີໂອກາດເນາະ ມີໂອກາດພັກໂຕໄດ້ ແຕ່ວ່າໂຕນີ້ມັນລົງມາຕອນທ້າຍນີ້ ມາເບິ່ງນຳກັນເດີ ວ່າມັນຊິພັກໂຕບໍ່. ອໍເດີນີ້ວັດໃຈກັນ. ຊ່ວງນີ້ກໍມີແຕ່ໄສ້ທຽນທຸກຄົນ ແທ່ງທຽນແຕ່ລະແທ່ງນະ ມີແຕ່ໄສ້ຢ່າງດຽວ ເຫັນບໍ່ເນາະ. ໂຕນີ້ກໍມີ ໂຕນີ້ກໍມີ ມີເບິດ. ເອົາ ແດງໄດ້ບໍ່ລູກ? ແດງໄດ້ບໍ່? ແດງໄດ້ບໍ່? ປຶບ ໂອເຄ. ເພາະວ່າການເຄື່ອນທີ່ຂອງມັນເນາະ ພຽງແຕ່ສ່ຽວວິນາທີເນາະທຸກຄົນເນາະ ມັນມີການເຄື່ອນໄຫວຕະຫຼອດເນາະ ມັນກໍເລີຍເຮັດໃຫ້ມີໄສ້ທຽນຍາວໆແບບນີ້ເນາະ ເປັນຊ່ວງໜຶ່ງທີ່ຜັນຜວນໜ້ອຍໜຶ່ງເນາະ. ບໍ່ຄ່ອຍນິ່ງປານໃດ. ກັບຕົວລົງມາໄຊເວ. ໂອເຄ ເອົາໄປກັນຕໍ່ເດີ ອໍເດີນີ້ 15 ຫຼຽນ. ໂອເຄທຸກຄົນ ຂ້ອຍຈະເຂົ້າໄປທີ່ອໍເດີຊື້ອີກເດີ ອໍເດີນີ້ຕາມຊື້ອີກ. ອຸ້ຍ ທະລຸເລີຍທຸກຄົນເນາະ ທະລຸເສັ້ນໂຕ ໂອ້ຍ ລົງມາແຮງແທ້. ເອົາ ມາລຸ້ນມານຳກັນທຸກຄົນ ຖ້າແທ່ງນີ້ເດີ ຢູ່ກາງໆເສັ້ນໂຕນີ້ນີ້ ເຮົາຄອນເຟີມໄດ້ ຈັ່ງໃດກໍຂຽວ ອໍເດີນີ້ເນາະ. ແຕ່ວ່າອໍເດີນີ້ກໍລົງມາແຮງໂພດເນາະ ມີໂອກາດໄດ້ເດ້. ມາລຸ້ນມານຳກັນເດີ ມາລຸ້ນມານຳກັນເນາະ. ຈັ່ງໃດ ອໍເດີນີ້ປິດຂຽວງາມບໍ່? ໂອ້ ໜ້າຈະບໍ່ມີຫຍັງຜິດພາດຕິ ລົງມາແຮງຈັ່ງຊີ້. ຂຽວໄວ້ກ່ອນລູກ ຂຽວໄວ້ກ່ອນ. ໂອ້ຍ 1 ວິສຸດທ້າຍ ກະເທີນລົງມາ ກະລົງມາຕັ້ງແຕ່ 20 ວິພຸ້ນນະ ທຸກຄົນເນາະ. ມັນລົງມາຕອນ 1 ວິສຸດທ້າຍເນາະ. ໂອ້ ຜັນຜວນໄປໜ້ອຍໜຶ່ງ. ໂອເຄ ມາ ປັບເງິນ. ໂອເຄເນາະ ບໍລິຫານຕົ້ນທຶນດີໆ ທຸກຄົນເນາະ. ສະແດງວ່າກາຟນີ້ບໍ່ເປັນເທຣນຂາຂຶ້ນເນາະ ອາດຈະເປັນໄຊເວສະຫຼັບລົງມາຄືເກົ່າເນາະ. ໂອ້ ຍັງຂາຍ. ໂອເຄທຸກຄົນ ອໍເດີນີ້ລອງເຂົ້າໄປທີ່ອໍເດີຊື້ອີກບາດໜຶ່ງມາ ລອງເຂົ້າໄປທີ່ອໍເດີຊື້ອີກບາດໜຶ່ງເນາະ ອໍເດີນີ້. ແຕ່ກະເບິ່ງຈາກເນັດວອລຸ່ມນີ້ ແນ່ນອນເຮົາຕ້ອງຊື້ເນາະ ເບິ່ງຈາກເນັດວອລຸ່ມ ແຕ່ເບິ່ງຈາກ MACD ນີ້ ຕັດແລ້ວທຸກຄົນເນາະ ອາດຈະ ໂອ້ ອັນຕະລາຍຢູ່ເດ້. ໂອ້ ກັບໂຕລົງມາໄວແທ້ ອໍເດີນີ້. ອໍ MACD ຕັດລົງມາເນາະ. ປໍ ທຸກຄົນເນາະ ໂອ້ ລົງມາແຮງແທ້ແທ່ງນີ້. ອໍ ອາຈານ ອໍ ກີ້ຊັນກະຕັດເອົາແມ່ນບໍ່? ແມ່ນຫວາທຸກຄົນ? ໂອ້ ລືມເບິ່ງເນາະ. ມື້ກີ້ນີ້ມັນແມ່ນ 70 ປາຍ 80 ປາຍແລ້ວຫວາ? ເຫັນວ່າເບິ່ງແຕ່ເວລາ 70 ປາຍແລ້ວເດ້. ໂອ້ ເບິ່ງແຕ່ເວລາເນາະ ເບິ່ງແຕ່ເວລາ ລືມເບິ່ງກຳໄລ. ທຣດໄປເທຣດໄປແລ້ວລືມເບິ່ງກຳໄລເນາະ. ໂອເຄ ມາ ບໍ່ເປັນຫຍັງ ຖ້າວິນອີກໄມ້ໜຶ່ງເຮົາຈະພັກຊະເນາະ. ໂອເຄ 15.30 ອໍເດີນີ້ທຸກຄົນ ມາ ຖ້າວ່າບໍ່ມີຫຍັງຜິດພາດ ເຮົາຕາມຂາຍເລີຍ. ອໍເດີນີ້ ຖ້າວິນຈະເປັນອໍເດີສຸດທ້າຍເນາະ. ມາ ລືມເບິ່ງກຳໄລເນາະ. ໂອ້ ເທຣດຈົນພື້ນ ເທຣດຈົນພື້ນທຸກຄົນເນາະ ລືມເບິ່ງກຳໄລ. ມາ ອໍເດີນີ້ ຖ້າເປັນເທຣນຂາລົງແທ້ນີ້ ພັກໂຕຂຽວໜຶ່ງຈັ່ງຊີ້ນີ້ ຈັ່ງໃດກໍແດງເນາະ ຈັ່ງໃດກໍລົງມາຕໍ່ໄດ້ເນາະ. ມາ ເພາະວ່າແທ່ງທຽນແດງຫຼາຍໆເນາະ. ອ້າວ ຈັ່ງໃດລູກ ລົງມາໄດ້ບໍ່ ແທ່ງນີ້ ກັບລົງມາໄດ້ບໍ່? ຍັງພໍມີເວລາຢູ່ເນາະ ມາລຸ້ນມາເຊຍນຳກັນທຸກຄົນ. ອໍເດີນີ້ ຈັ່ງໃດ ລົງມາຕິ? ໂອ້ຍເນາະ ປາ ທຸກຄົນເນາະ ບໍ່ລົງເນາະ ອຸດສ່າຕາມຊື້ມາ ຕາມຊື້ມາ. ມາ ໂອເຄ ບໍ່ເປັນຫຍັງທຸກຄົນເນາະ. ເອົາລະ ເມື່ອກີ້ນີ້ມີກຳໄລຕາມເປົ້າແລ້ວເນາະ ແຕ່ວ່າເທຣດໄປເທຣດໄປ ໂອເຄ ລືມເບິ່ງເນາະ. ໂອເຄ ຢ່າງໜ້ອຍເຮົາກໍຍັງມີກຳໄລຢູ່ ຍັງຮັກສາຕົ້ນທຶນໄວ້ຢູ່ເນາະ. ອໍເດີນີ້ຄູນເງິນ ເປັນໄມ້ທີສີ່ເນາະ 120 ທຸກຄົນເນາະ. ໂອເຄ ອໍເດີນີ້ຕາມຂາຍເດີ ອໍເດີນີ້ສາມແທ່ງທຽນຂຽວ. ມາ ຖ້າໄປແລ້ວຕ້ອງໄປຕາມແຜນໃຫ້ສຸດເນາະ. ມາ ອໍເດີນີ້ ເປັນອະໄລອາຈານ ເປັນອະໄລ? ຮະ? ໂອ້ ອໍເດີໜ້າລັກ ມື້ເຮົາຢູ່ຝັ່ງຂາຍນະ ມັນໄປດີດຂຶ້ນອາຈານນະ. ໂອ້ ແມ່ນຫວາ? ເປັນລົມເປັນແລ້ງນະ. ໂອ້ ມາ ມາລຸ້ນເບິ່ງກັນເນາະ. ຕອນນີ້ກໍກາບກໍສະວິງໜ້ອຍໜຶ່ງເນາະ. ໂອ້ ຈັ່ງໃດລູກ ບໍ່ວ່າ ບໍ່ລົງມາແດງໄດ້ເສີຍແທ່ງນີ້. ປາ ທຸກຄົນ ຈັ່ງໃດ ລົງມາໄດ້ບໍ່? ໂອ້ ໂອ້ ບໍ່ເຂົ້າກັບເທັກນິກເຮົາເລີຍ. ໄຟເປີດກ້ອງຄືຫຼໍ່ແທ້. ໂອ້ ທຸກຄົນ ເອົາໄປເອົາມາເຮົາພາດເຮົາສີ່ໄມ້. ປາ ໂທ້ ອໍ ອາຈານ ຊິເປັນລົມເປັນແລ້ງອາຈານ. ໂອ້ຍ ຈັ່ງໃດເນາະບາດນີ້ເນາະ. ອໍ ທຸກຄົນ ເຮົາຄິດວ່າຊິເປັນໄຊເວງາມໆເນາະ ຢູ່ໆລະ ໂອ້ ເປັນແທ່ງທຽນໃຫຍ່ໆ ແບບຍາວໆເລີຍເນາະ. ຈຸດໄປໜ້ອຍໜຶ່ງທຸກຄົນເນາະ. ໂອ້ ເສຍດາຍ. ມາທຸກຄົນເນາະ ດຽວເຮົາລໍຈັງຫວະອີກເນາະ. ໂອ້ ຍັງພໍມີເວລາ. ອໍເດີນີ້ຜ່ານກ່ອນເນາະ. ມາ ໂອ້ຍ ຄິດວ່າຊິພັກໂຕແທ່ງນີ້ເນາະ. ມາ ບໍ່ເປັນຫຍັງ ບໍ່ເປັນຫຍັງ. ເຫັນບໍ່ທຸກຄົນເນາະ ຖ້າວ່າເຮົາເທຣດໄປດົນໆ ລະກາບມັນເລີ່ມປ່ຽນເລີຍໄດ໋ເນາະ. ການວິເຄາະອີ່ຫຍັງຂອງເຮົາມັນກະເລີ່ມລະບາດນີ້ເນາະ. ຕອນແລກຈານມີກຳໄລຕາມເປົ້າແລ້ວ. ແມ່ນເນາະ ເມື່ອກີ້ນີ້ເນາະ ລືມເບິ່ງເນາະ ອາດຈະຮອດ 70 ແລ້ວຕິເນາະ. ອາຈານສອນນຳສາຍ MACD ແດ່ເນາະ. MACD ນີ້ ອາດຈະເປັນການເບິ່ງວອລຸ່ມ ແລ້ວກະເບິ່ງຈຸດຕັດກັນຂອງມັນເນາະ. ເບິ່ງວອລຸ່ມ ເບິ່ງຈຸດຕັດກັນຂອງມັນ ແລ້ວກະເບິ່ງ ເຫັນບໍ່ ແນວໂນ້ມຂອງມັນເນາະ ເສັ້ນສີຟ້າກັບເສັ້ນສີສົ້ມໂຕນີ້ເນາະ. ໂອ້ ເນັດວອລຸ່ມກໍບໍ່ຄ່ອຍງາມເນາະ. ໂອເຄ ທຸກຄົນເນາະ ມາ ກະຖືວ່າເຮົາກັບ ໂອ້ ບໍ່ຄິດວ່າຊິພາດຮອດສີ່ໄມ້ເນາະ. ອໍເດີນີ້ກະເສຍດາຍ ເສຍດາຍນະ ບໍ່ເປັນໄປຕາມແຜນ. ຫຼັກໆແລ້ວກະບໍລິຫານຕົ້ນທຶນຕາມແຜນທຸກຄົນເນາະ. ຜ່ານກ່ອນທຸກຄົນເນາະ. ມາ ອໍເດີຕໍ່ໄປເດີ. ເຮົາຈະໄປຢູ່ທີ່ 100 120 ເນາະ 240 ຫຼຽນທຸກຄົນເນາະ. ບະ ເອົາໄປເອົາມາຊິຂາດທຶນນີ້ບໍ່ໄດ້ເດ້. ໂອເຄ ມາ ດຽວມາລຸ້ນກັນນຳກັນທຸກຄົນເນາະ ວ່າເລື່ອງໃຈ. ໂອ້ໂຫ ຕິດລົບໄປ 5 ຫຼຽນ ຕິດລົບໄປ 5 ຫຼຽນເນາະ. ຍັງຖືວ່າຢູ່ໃນແຜນຢູ່ເນາະ. ມາ ເຮົາກໍປັບເງິນຖ້າເລີຍເນາະ ປັບເງິນໄວ້ຖ້າເລີຍ. ໂອ້ ລົງມາແດງງາມຫຼາຍເນາະ. ເຫັນບໍ່ທຸກຄົນເນາະ ກ່ອນໜ້ານີ້ຂ້ອຍຕາມເນັດວອລຸ່ມເນາະ ຊ່ວງນີ້ມັນໄດ້ຜົນໄດ໋. ແຕ່ວ່າຫຼັງຈາກທີ່ເນັດວອລຸ່ມເນາະ ຜ່ານຊົງໄຊເວມາເນາະ ແຕ່ແທ່ງທຽນມັນເລີ່ມທີ່ຈະອອກຕາມສີຫຼາຍກວ່າເນາະ ກໍເລີຍເຮັດໃຫ້ພາດໄປເນາະ. ມາ ອໍເດີນີ້ ເຮົາມາເບິ່ງນຳກັນເດີທຸກຄົນເດີ. ເອົາມາເບິ່ງນຳກັນເນາະ ຄູນເງິນຕາມແຜນ. ໂອເຄທຸກຄົນເນາະ ມາ ຖ້າວ່າຕອນທ້າຍເນາະ ອໍເດີນີ້ບໍ່ມີຫຍັງປ່ຽນແປງ ມາ ຂ້ອຍຈະເຂົ້າໄປທີ່ອໍເດີຂາຍເດີທຸກຄົນເດີ. ເຂົ້າໄປທີ່ອໍເດີຂາຍເນາະ 5 ວິສຸດທ້າຍຄືເກົ່າ. ມາທຸກຄົນເນາະ ອໍເດີນີ້ ມາເບິ່ງນຳກັນວ່າມັນຊິກັບລົງມາແດງໃຫ້ເຮົາໄດ້ບໍ່. ປາດໂທ້ ຕອນນີ້ຈັ່ງໃດລູກ ເປັນແນວໂນ້ມຂາລົງກໍຕ້ອງລົງມາແດງຕິ. ຈວດລົງມາ ຈວດລົງມາ ອໍເດີນີ້ ພັກໂຕຂຽວຈັ່ງຊີ້ທຸກຄົນເນາະ ຈັ່ງໃດກໍຕ້ອງລົງມາແດງໄດ້ແລ້ວນະ. ລົງມາຍາວໆລູກ ລົງມາຍາວໆ. ອໍເດີນີ້ ອໍເດີຄູນເງິນໄມ້ທີຫ້າລະໄດ໋. ມາ ນັບຖອຍຫຼັງນຳກັນທຸກຄົນ ສີ່ ສາມ ສອງ ໜຶ່ງ ມາ. ໂອ້ຍ ຊິສ່ຳໃດທຸກຄົນເນາະ ວິນ. ໂອ້ ອາຈານຄືບໍ່ໃຫ້ແງກອາຈານກີ້ນີ້. ຮະ ອີ່ຫຍັງເກາະ? ຄືບໍ່ໃຫ້ມັນດີດລົງອາຈານກີ້ນີ້. ແລ້ວເນາະ ມັນກະ ໂອ້ ງາມໆເລີຍ 2228 ເນາະ. ເຫັນບໍ່ທຸກຄົນເນາະ ສະເຕັບໃນການເດີນເງິນເດີ 15 30 60 120 ໂອ້ ໂອເຄ ເມື່ອກີ້ນີ້ລືມເບິ່ງກຳໄລທຸກຄົນເນາະ ເຮົາໄດ້ກຳໄລຕາມເປົ້າແລ້ວເນາະ ເຮົາເທຣດໄປຕໍ່ຊື່ໆ. ໂອເຄ ກຳໄລມາ 86 ຫຼຽນທຸກຄົນເນາະ ເກີນ 10 ເປີເຊັນໜ້ອຍໜຶ່ງ ກະຖືວ່າພໍໃຈເນາະ ພໍໃຈ. ເຮົາມີກຳໄລຕາມເປົ້າແລ້ວ ເຮົາພໍໃຈລະ. ນີ້ແຫຼະ ເທຣດໃຫ້ມີຄວາມສຸກເນາະ ເທຣດແບບຊິວເນາະ ຊິເທຣດຢ່າງດຽວເນາະ ຈົນບໍ່ໄດ້ຖອນ ໂອ້ຍ ບໍ່ເອົາທຸກຄົນເນາະ. ເອົາໄປເອົາມາລະເຈັບຫົວຍ້ອນ ອີ່ຫຼີໄດ໋ເນາະ. ເຮົາເທຣດເຮົາກໍຕ້ອງບອກກັບຕົນເອງວ່າ ເອີ ຮອດຊ່ຳນີ້ກໍພັກກ່ອນ ພໍໃຈລະ ຢຸດກ່ອນນະ. ທຸກຢ່າງມັນຢູ່ທີ່ແນວຄວາມຄິດທຸກຄົນເນາະ. ໂອເຄ ມາ ໂອເຄ ຈັ່ງຊີ້ແຫຼະທຸກຄົນເນາະ ເປັນຫຍັງຂ້ອຍຄືແບບເອົາຕົ້ນທຶນມາຫຼາຍເນາະ ກະອາໄສເພື່ອໃນການຄູນເງິນເດີເນາະ ເອົາອາໄສໃນການຄູນເງິນໄວ້ເນາະ ທັງທີ່ເປົ້າໝາຍຂອງເຮົາກະບໍ່ໄດ້ສູງຫຍັງຂະໜາດນັ້ນເນາະ. ເອົາຕົ້ນທຶນມາ 700 ກະເກັບ 70 80 ຫຼຽນ ກະຖືວ່າໂອເຄແລ້ວເນາະ. ເກັບຮອບລະໜ້ອຍເນາະ ເກັບຮອບລະໜ້ອຍ ເກັບຮອບລະໜ້ອຍ ມື້ໜຶ່ງເຂົ້າໄປເທຣດສອງສາມຮອບເນາະ ສອງສາມຮອບກະໄດ້ປະມານນີ້ທຸກຄົນເນາະ ກະຖືວ່າໂອເຄແລ້ວ. ບາງມື້ກະຕິດລົບຂາດທຶນຄືວ່າຫັ້ນແຫຼະເນາະ. ໂອເຄ ທຸກຄົນເນາະ ສຳລັບຮອບນີ້ຂ້ອຍເອງກະກຳໄລຕາມເປົ້າແລ້ວເນາະ ພັກເນາະ ເຮົາຕ້ອງມີວິໄນກັບຕົວເອງ. ລົບ 15 ຫຼຽນ ບໍ່ມີເງິນຄູນຮອດໄມ້ທີຫ້າ ແມ່ນເນາະ ໂຕນີ້ສຳຄັນເດີທຸກຄົນເນາະ ເບິ່ງທີ່ຂ້ອຍເວົ້າເນາະ ຖ້າງົບບໍ່ຮອດນີ້ ໂອ້ຍ ຊິຕາມຂ້ອຍທຸກໄມ້ນີ້ບໍ່ໄດ້ເດ້ ເພາະວ່າຂ້ອຍວາງແຜນໄວ້ແລ້ວເນາະ ວ່າຕ້ອງໄດ້ຫ້າໄມ້ເນາະ ຖ້າວ່າພາດຫ້າໄມ້ລະ ຂ້ອຍຈະພັກເນາະ. ຖ້າທຸກຄົນຢາກອອກຕາມງົບນ້ອຍໆນີ້ ຕ້ອງວິເຄາະໄປເນາະ ໄມ້ໃດທີ່ໝັ້ນໃຈລະ ວິເຄາະຕົງລະ ອໍເດີນີ້ເຮົາຈະອອກເນາະ ໂຕນີ້ສຳຄັນຫຼາຍເດີທຸກຄົນເດີ. ຖ້າงั้ນກະເອົາເປັນບົດຮຽນເນາະ ຖ້າວ່າຂາດທຶນຕິດລົບອີ່ຫຍັງກະເບິ່ງຈຸດຜິດພາດທຸກຄົນເນາະ. ໂອເຄທຸກຄົນ ສຳລັບຮອບນີ້ຂອບໃຈທຸກຄົນທີ່ເຂົ້າມາຮ່ວມເດີ ເອົາໄວ້ເປັນມື້ອື່ນເນາະ ໂມງເກົ່າໂມງເດີມ ຖ້າວ່າບໍ່ມີຫຍັງຜິດພາດ ຫຼືວ່າມື້ອື່ນນີ້ ໂອ້ ມີແຜນກັບທີມງານ ມີແຜນກັບທີມງານ ດຽວມາເບິ່ງນຳກັນເນາະ. ຄັນວ່າເທຣດມີກຳໄລທຸກຄົນເນາະ ຢ່າງນ້ອຍເຮົາກະແບ່ງເງິນຈັກສ່ວນໜຶ່ງເນາະ ຈັກ 10 20 ຫຼຽນບໍ ອາດຈະຊື້ແນວແຊບໆໃຫ້ຕົນເອງກິນເນາະ ເພື່ອເປັນລາງວັນເນາະ. ບາງຄົນນີ້ເທຣດ ເທຣດ ເທຣດຢ່າງດຽວເນາະ ທັງທີ່ມີກຳໄລ ເຮົາກະຖອນຈັກ 5 ຫຼຽນບໍເນາະ ກະແສນປາຍແລ້ວເດ້ ກະໄປຊື້ນ້ຳເຢັນໆເນາະ ໃຫ້ຕົນເອງໄດ້ຊິມແດ່ ກະຖືວ່າຍັງໂອເຄຢູ່ໄດ໋ທຸກຄົນເນາະ. ອັນນີ້ເທຣດຢ່າງດຽວຈົນບໍ່ໄດ້ຖອນເລີຍເນາະ ທັງທີ່ 1 ຫຼຽນ 2 ຫຼຽນມັນກະມີຄ່າເດ້ເນາະ 1 ຫຼຽນ 2 ຫຼຽນກະ ໂອ້ຍ ໄດ້ເຝີຖ້ວຍໜຶ່ງແລ້ວໄດ໋ເນາະ. ຖ້າงั้ນທຸກຄົນກະຕ້ອງໃສ່ໃຈແດ່ໃນຈຸດນີ້ເນາະ ຖືເບົາບໍ່ໄດ້ເດີທຸກຄົນເນາະ. ໂອເຄ ໄດ້ກຳໄລ 10 ຫຼຽນ ຊື້ກິນແຕ່ 10 ພັນ. ໂອ້ ຖ້າວ່າເຮັດໄດ້ກໍສຸດຍອດເນາະ ເຮົາກໍມີເງິນເກັບຫຼາຍ ໄດ້ເງິນຫຼາຍ ແຕ່ວ່າເຮົາໃຊ້ໜ້ອຍ ເຮົາກໍຊິມີເງິນເກັບຫຼາຍເນາະ. ຄັນວ່າເຮົາເກັບໄດ້ ເອົາລົງທຶນຕໍ່ຍອດຕໍ່ເນາະ. ໂອເຄ ເອົາ ທຸກຄົນເນາະ ເຈີກັນໃໝ່ເປັນມື້ອື່ນເດີ. ຕັ້ງໃຈສຶກສາເນາະ ທຸກໆການລົງທຶນມີຄວາມສ່ຽງ ໃຫ້ທຸກຄົນສຶກສາຫາຄວາມຮູ້ດີໆເນາະ. ໂອເຄ ເອົາ ບາຍບາຍທຸກຄົນເນາະ ມື້ອື່ນເດີ ເຈີກັນໃໝ່ເດີ.